ະຫຼາດໄຊຟອງ 999 ຕັ້ງຢູ່ບ້ານດົງໂພສີ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ເປັນຕະຫຼາດທີ່ຫາກໍເປີດໃໝ່ ໂດຍມີເອກະລັກເປັນຮູບແຄນ ແລະ ຕິບເຂົ້າໃຫຍ່ ຕັ້ງຢູ່ດ້ານໜ້າທາງເຂົ້າຕະຫຼາດ. ໃນແຕ່ລະວັນ ໄດ້ມີແມ່ຄ້າຊາວຂາຍນຳເອົາສິນຄ້າຫຼາຍຊະນິດມາວາງຈຳໜ່າຍ ເປັນຕົ້ນແມ່ນພືດຜັກ, ຊີ້ນປາອາຫານ, ເຄື່ອງອຸປະໂພກບໍລິໂພກຕ່າງໆ ເພື່ອບໍລິການແກ່ພໍ່ແມ່ປະຊາຊົນຊາວເມືອງຫາດຊາຍຟອງ ໂດຍສະເພາະບ້ານດົງໂພສີ ແລະ ບ້ານອ້ອມຂ້າງ ໄດ້ມາຈັບຈ່າຍຊື້ຂາຍສິນຄ້າຢ່າງສະດວກ, ລວມທັງຜູ້ທີ່ເດີນທາງຜ່ານເສັ້ນທາງດັ່ງກ່າວ ໃຫ້ມາເລືອກຊື້ຜົນຜະລິດຂອງຊາວເມືອງຫາດຊາຍຟອງ, ເນື່ອງຈາກເມືອງດັ່ງກ່າວມີການຜະລິດກະສິກຳທີ່ໃຫຍ່ ແລະ ຫຼາຍເປັນອັນດັບຕົ້ນຂອງນະຄອນຫຼວງວຽງຈັນ. ສະແດງອອກໃນແຕ່ລະວັນໄດ້ມີພືດຜັກຜົນຜະລິດຕ່າງໆ ຈຳໜ່າຍອອກສູ່ທ້ອງຕະຫຼາດພາຍໃນນະຄອນຫຼວງວຽງຈັນເປັນຈຳນວນຫຼວງຫຼາຍ, ເຊິ່ງລ້ວນແຕ່ແມ່ນຜົນຜະລິດຂອງຊາວກະສິກອນເມືອງຫາດຊາຍຟອງແຫ່ງນີ້. ດັ່ງນັ້ນ, ການເປີດຕະຫຼາດຊາຍຟອງ 999 ຢູ່ບ້ານດົງໂພສີ ຈຶ່ງເປັນສະຖານທີ່ສຳຄັນອີກແຫ່ງໜຶ່ງ ເພື່ອເປັນບ່ອນແລກປ່ຽນຊື້ຂາຍຜົນຜະລິດຂອງຊາວກະສິກອນເມືອງຫາດຊາຍຟອງ ທີ່ເປັນເມືອງຜະລິດກະສິກຳ, ທັງຊຸກຍູ້ສົ່ງເສີມເສດຖະກິດ, ການຄ້າ, ການບໍລິການຂອງປະຊາຊົນ ໃຫ້ມີຄວາມເຕີບໃຫຍ່ຂະຫຍາຍຕົວອີກດ້ວຍ. ຖ້າຫາກທ່ານໃດທີ່ໄດ້ເດີນທາງໄປເມືອງຫາດຊາຍຟອງ ກໍຢ່າລືມແວ່ຊື້ສິນຄ້າຢູ່ຕະຫຼາດແຫ່ງນີ້ໄດ້, ເຊິ່ງຫາກໍເປີດໃໝ່ໃນອາທິດທີ່ຜ່ານມານີ້ເອງ. ພິທີຈັດຂຶ້ນໃນວັນທີ 23 ກໍລະກົດ 2026 ນີ້ ໂດຍການເປັນປະທານຂອງທ່ານ ທອງໃສ ໄຊຍະວົງຄຳດີ ຮອງປະທານຄະນະກຳມະການປົກຄອງແຂວງ, ມີທ່ານການນຳພັກລັດຂັ້ນແຂວງ, ພາກສ່ວນທີ່ກ່ຽວຂ້ອງ ແລະ ບ້ານອ້ອມຂ້າງເຂົ້າຮ່ວມ. ທ່ານເລຂາຄະນະບໍລິຫານງານພັກເມືອງໄດ້ລາຍງານຄວາມພ້ອມໃນການສ້າງຕັ້ງຕາແສງແກ້ງກະເບົາວ່າ, ຕາແສງແກ້ງກະເບົາເປັນຕາແສງໜຶ່ງທີ່ນອນຢູ່ໃນສີ່ຕາແສງຂອງເມືອງໄຊບູລີ, ມີສຳນັກງານຕັ້ງຢູ່ບ້ານແກ້ງກະເບົາ, ຫ່າງຈາກສຳນັກງານປົກຄອງເມືອງໄຊບູລີປະມານ 48 ກິໂລແມັດ, ຕັ້ງຢູ່ທາງທິດຕາເວັນຕົກຂອງເມືອງ, ມີເສັ້ນທາງເລກທີ 9 ແລະ ເລກທີ 11A ຜ່ານ, ມີຊາຍແດນຕິດຈອດກັບບັນດາບ້ານ ແລະ ຊາຍແດນຕ່າງໆ. ມີເນື້ອທີ່ທັງໝົດປະມານ 31,876 ກິໂລຕາແມັດ. ທົ່ວຕາແສງແກ້ງກະເບົາປະກອບມີ 13 ບ້ານຂຶ້ນກັບຄື ບ້ານແກ້ງກະເບົາ, ບ້ານສີວິໄລ, ບ້ານທ່າຄໍ້, ບ້ານນາສັງ, ບ້ານບົວໄຄ, ບ້ານປາກເຊບັ້ງໄຟ, ທ່າຂາມ, ຄຳໂນນສູງ, ດົງພຸ່ງ, ໜອງສະພັງ, ຜັກຂະຫຍາ, ນາເທິງ ແລະ ບ້ານສະຫວ່າງ. ມີພົນລະເມືອງທັງໝົດ 18,000 ກວ່າຄົນ, ມີ 3,400 ກວ່າຄອບຄົວ, 3,500 ກວ່າຫຼັງຄາເຮືອນ, ມີ 196 ໜ່ວຍ, ມີພົນລະເມືອງລາວກວ່າ 98 ສ່ວນຮ້ອຍ, ຜູ້ໄທ 1.9 ສ່ວນຮ້ອຍ. ອາຊີບສ່ວນໃຫຍ່ແມ່ນຊາວກະສິກອນ, ເຮັດສວນ, ປູກຝັງ, ລ້ຽງສັດ ກວມເອົາ 95 ສ່ວນຮ້ອຍ. ຕາແສງແກ້ງກະເບົາປະກອບມີພະນັກງານທັງໝົດ 13 ທ່ານ, ຍິງໜຶ່ງທ່ານ. ພາຍຫຼັງສຳເລັດການປະກາດສ້າງຕັ້ງຕາແສງແກ້ງກະເບົາເປັນທີ່ຮຽບຮ້ອຍ, ການນຳຂັ້ນແຂວງຂັ້ນເມືອງກໍໄດ້ສືບຕໍ່ປູກຕົ້ນໄມ້ທີ່ເດີ່ນຫ້ອງການຕາແສງແກ້ງກະເບົາ ແລະ ປ່ອຍແນວພັນປາປາກປານິນຈຳນວນ 15,000 ໂຕ ໃນມູນຄ່າ 2 ລ້ານກີບ ລົງສູ່ໜອງສະຫຼວມຂອງບ້ານໜອງສະພັງ ໂດຍໄດ້ມາຈາກຫ້ອງການກະສິກຳ ແລະ ປ່າໄມ້ເມືອງ ເປັນຜູ້ສະໜັບສະໜູນໃຫ້ບ້ານໜອງສະພັງ ເນື່ອງໃນໂອກາດວັນປ່ອຍປາ ແລະ ສັດນ້ຳສັດປ່າແຫ່ງຊາດ 13 ກໍລະກົດ. ພິທີມອບຮັບຈັດຂຶ້ນໃນວັນທີ 24 ກໍລະກົດ 2026 ທີ່ດ່ານສາກົນຂົວມິດຕະພາບລາວໄທ 1 ນະຄອນຫຼວງວຽງຈັນ ໜອງຄາຍ, ໂດຍທັງສອງຝ່າຍໄດ້ເຊັນບົດບັນທຶກມອບຮັບຕົວຜູ້ຖືກຫາຈຳນວນດັ່ງກ່າວຢ່າງເປັນທາງການ, ເຊັນມອບຝ່າຍລາວໂດຍພັນໂທ ຄຳໄພທູນ ລໍວັນຫຽນ ຮອງຫົວໜ້າກົມຕຳຫຼວດເສດຖະກິດ ແລະ ເຊັນຮັບຝ່າຍໄທໂດຍພັນໂທ ຕີຍາສະພັດ ລຸງສິບຣູມານະກຸນ ຮອງຜູ້ບັງຄັບການກວດຄົນເຂົ້າອອກເມືອງ 4 ປະເທດໄທ, ເຊິ່ງມີຄະນະຮັບຜິດຊອບທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ. ເຊິ່ງເຈົ້າໜ້າທີ່ຕຳຫຼວດກົມຕຳຫຼວດເສດຖະກິດໃຫ້ຮູ້ວ່າ ຜູ້ຖືກຫາສັນຊາດໄທທີ່ມອບໃຫ້ເຈົ້າໜ້າທີ່ຕຳຫຼວດໄທໃນມື້ນີ້ ແມ່ນຖືກກັກຕົວໃນວັນທີ 21 ກໍລະກົດ 2026 ໂດຍເຈົ້າໜ້າທີ່ກົມຕຳຫຼວດເສດຖະກິດ, ກົມໃຫຍ່ຕຳຫຼວດ ສົມທົບກັບພາກສ່ວນທີ່ກ່ຽວຂ້ອງເຂົ້າມ້າງກຸ່ມແກ້ງຕອບແຊັດເວັບພະນັນອອນລາຍຢູ່ສອງຈຸດຄື ຢູ່ຕຶກສີ່ຊັ້ນ ຕັ້ງຢູ່ບ້ານໂພນພະເນົາ ເມືອງໄຊເສດຖາ, ເຈົ້າຂອງຊື່ນາງ ສຸສະດາ ໄຊຍະບຸນຊູ, ປະຊາຊົນຢູ່ບ້ານສະພານທອງເໜືອ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ໂດຍກຸ່ມຜູ້ຖືກຫາໄດ້ເຊົ່າເປັນບ່ອນເຄື່ອນໄຫວຕອບແຊັດເວັບພະນັນອອນລາຍ ແລະ ຢູ່ໂຮງແຮມໂງ່ນຊັບ ຕັ້ງຢູ່ບ້ານດອນໜູນ ເມືອງໄຊທານີ ນະຄອນຫຼວງວຽງຈັນ ແມ່ນໃຊ້ເປັນບ່ອນພັກເຊົາ. ພ້ອມຂອງກາງອຸປະກອນທີ່ໃຊ້ເຂົ້າໃນການເຄື່ອນໄຫວຕອບແຊັດເວັບພະນັນອອນລາຍ, ມີຄອມພິວເຕີຕັ້ງໂຕະຈຳນວນ 46 ຊຸດ, ໂທລະສັບມືຖື 133 ໜ່ວຍ, ຊຸດໂຕະສີ່ໜ່ວຍຕິດກັນຈຳນວນແປດຊຸດ ແລະ ເຄື່ອງຂອງກາງອື່ນໆອີກຈຳນວນໜຶ່ງ. ເຊິ່ງໂອກາດນີ້ ຕ້ອງຂໍສະແດງຄວາມຂອບໃຈຕໍ່ພໍ່ແມ່ປະຊາຊົນພົນລະເມືອງດີ ທີ່ໄດ້ແຈ້ງຂໍ້ມູນທີ່ເປັນປະໂຫຍດໃຫ້ແກ່ເຈົ້າໜ້າທີ່ ຈົນນຳໄປສູ່ການບຸກມ້າງຂະບວນການດັ່ງກ່າວ ແລະ ຫວັງຢ່າງຍິ່ງວ່າພໍ່ແມ່ປະຊາຊົນທຸກທົ່ວໜ້າຈະຊ່ວຍກັນເປັນຫູເປັນຕາຊ່ວຍເຈົ້າໜ້າທີ່. ຖ້າຫາກທ່ານໃດທີ່ພົບເຫັນບຸກຄົນ, ກຸ່ມຄົນ ແລະ ສະຖານທີ່ທີ່ສົງໄສເຄື່ອນໄຫວກະທຳຜິດຕໍ່ກົດໝາຍ, ໃຫ້ຮີບຮ້ອນແຈ້ງຕໍ່ເຈົ້າໜ້າທີ່ໂດຍດ່ວນ. ແຈ້ງເຂົ້າມາທາງເພຈຂອງພວກເຮົາ ຫຼື ເພຈກົມຕຳຫຼວດເສດຖະກິດ ຫຼື ແຈ້ງເຂົ້າສາຍດ່ວນໄດ້ທີ່ 1533 ໄດ້ຕະຫຼອດເວລາ. ພຸດໄພທູນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ ແລະ ບັນດາເຜົ່າ ພ້ອມດ້ວຍຄະນະ ໄດ້ລົງຕິດຕາມຊຸກຍູ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ ແລະ ທິດທາງ 6 ເດືອນທ້າຍປີ ໃນຂົງເຂດວຽກງານວັດທະນະທຳສັງຄົມຂອງພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໃນວັນທີ 24 ກໍລະກົດ 2026 ຢູ່ທີ່ພະແນກດັ່ງກ່າວ ເພື່ອຕີລາຄາການເຄື່ອນໄຫວວຽກງານ, ຊອກໄດ້ຂໍ້ດີ, ຈຸດອ່ອນ, ຂໍ້ຄົງຄ້າງທີ່ຕ້ອງໄດ້ປັບປຸງແກ້ໄຂໃຫ້ມີຜົນສຳເລັດໃນວຽກງານ. ໃນໂອກາດນີ້, ທ່ານນາງ ຫຼີປາເອຍ ລີບົວປາວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ລາຍງານວ່າ ໃນສົກຮຽນ 2025-2026 ທົ່ວນະຄອນຫຼວງວຽງຈັນມີໂຮງຮຽນທັງໝົດ 1,170 ແຫ່ງ, ເພີ່ມຂຶ້ນຫ້າແຫ່ງ, ມີນັກຮຽນທັງໝົດ 215,833 ຄົນ, ເພີ່ມຂຶ້ນ 2,737 ຄົນ. ສະພາບການຈັດຕັ້ງປະຕິບັດບັນດາຄາດໝາຍຂອງແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ 2026 ສາມາດບັນລຸໄດ້ຫົກຄາດໝາຍ, ບໍ່ບັນລຸສາມຄາດໝາຍ ແລະ ກຳລັງເກັບກຳຂໍ້ມູນສີ່ຄາດໝາຍ, ເຊິ່ງໃນນີ້ຄາດໝາຍທີ່ບັນລຸໄດ້ມີຄື ໜຶ່ງ ຮັກສາອັດຕາການເຂົ້າຮຽນຂອງເດັກ 5 ປີ ໃນຊັ້ນການສຶກສາກ່ອນໄວຮຽນໃຫ້ຢູ່ໃນລະດັບ 100 ສ່ວນຮ້ອຍ, ປະຕິບັດໄດ້ 101.91 ສ່ວນຮ້ອຍ. ສອງ ຮັກສາອັດຕາການເຂົ້າໃໝ່ສຸດທິຂັ້ນ ປ.1 ໃນຊັ້ນປະຖົມສຶກສາໃຫ້ຢູ່ໃນລະດັບ 100 ສ່ວນຮ້ອຍ, ປະຕິບັດໄດ້ 101.2 ສ່ວນຮ້ອຍ. ສາມ ອັດຕາເຂົ້າຮຽນລວມຊັ້ນມັດທະຍົມຕອນຕົ້ນໃຫ້ຢູ່ໃນລະດັບ 100 ສ່ວນຮ້ອຍ, ປະຕິບັດໄດ້ 100.1 ສ່ວນຮ້ອຍ. ສີ່ ອັດຕາປະລະຂອງນັກຮຽນຊັ້ນມັດທະຍົມຕອນປາຍໃຫ້ຕ່ຳກວ່າ 7.5 ສ່ວນຮ້ອຍ, ປະຕິບັດໄດ້ 7.17 ສ່ວນຮ້ອຍ. ສ່ວນຄາດໝາຍທີ່ບໍ່ບັນລຸມີສາມຄາດໝາຍຄື ບໍ່ສາມາດປະຕິບັດໄດ້ ອັດຕາປະລະຊັ້ນປະຖົມ, ອັດຕາເລື່ອນຊັ້ນຂອງນັກຮຽນຈົບຊັ້ນ ປ.5 ຂຶ້ນ ມ.1, ອັດຕາປະລະຂອງນັກຮຽນຊັ້ນມັດທະຍົມຕອນຕົ້ນ. ບັນຫາ ແລະ ສາເຫດຫຼັກໆທີ່ພາໃຫ້ມີການປະລະການຮຽນ ແມ່ນບັນຫາດ້ານເສດຖະກິດ, ຄອບຄົວມີລູກຫຼາຍບໍ່ສາມາດສົ່ງເສີມໄດ້ທຸກຄົນ. ສຳລັບການປະລະການຮຽນຂອງນັກຮຽນຊັ້ນປະຖົມ, ບັນຫາຫຼັກແມ່ນເກີດກັບຄອບຄົວທີ່ມີອາຊີບຮັບຈ້າງທົ່ວໄປ, ບໍ່ມີບ່ອນພັກອາໄສທີ່ແນ່ນອນ, ຍ້າຍຕາມສະຖານທີ່ເຮັດວຽກ, ເຮັດໃຫ້ຕ້ອງໄດ້ເອົາລູກໄປນຳ, ແຕ່ບໍ່ໄດ້ສືບຕໍ່ເອົາເຂົ້າຮຽນບ່ອນໃໝ່. ສຳລັບການປະລະການຮຽນຊັ້ນມັດທະຍົມ, ບັນຫາຫຼັກໆແມ່ນຍ້ອນເສດຖະກິດຄອບຄົວຫຍຸ້ງຍາກ, ຈຳເປັນຕ້ອງອອກໂຮງຮຽນເພື່ອໄປອອກແຮງງານ, ແບ່ງເບົາພາລະຄອບຄົວ ແລະ ຈຳນວນໜຶ່ງກໍແມ່ນປັດໄຈຈາກນັກຮຽນເອງທີ່ບໍ່ສືບຕໍ່ຮຽນ. ເຊິ່ງໃນໂອກາດນີ້, ທ່ານຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ຍັງໄດ້ລາຍງານໃຫ້ຮູ້ເຖິງທິດທາງແຜນການ, ກໍຄືການແກ້ໄຂການປະລະການຮຽນ, ພ້ອມທັງຕອບຄຳຖາມເຈາະຈິ້ມ ແລະ ໄດ້ສະເໜີວ່າ ສຳລັບການແກ້ໄຂອັດຕາປະລະການຮຽນຂອງນັກຮຽນ ແມ່ນເປັນຄວາມຮັບຜິດຊອບທົ່ວສັງຄົມ, ເພາະບັນຫາສາເຫດຫຼັກໆ ແມ່ນມາຈາກບັນຫາເສດຖະກິດ, ປາກົດການຫຍໍ້ທໍ້ທາງສັງຄົມ. ຂະແໜງການສຶກສາຈະເຮັດໄດ້ສະເພາະສາເຫດທີ່ກ່ຽວພັນກັບຂະແໜງການສຶກສາ ແລະ ປະສານສົມທົບກັບພາກສ່ວນກ່ຽວຂ້ອງ ເພື່ອປຸກລະດົມພໍ່ແມ່ຜູ້ປົກຄອງ ເພື່ອນຳລູກຫຼານກັບຄືນມາສືບຕໍ່ຮຽນໃຫ້ຈົບຢ່າງໜ້ອຍການສຶກສາພາກບັງຄັບ. ສະເໜີພາກສ່ວນກ່ຽວຂ້ອງຊ່ວຍຊຸກຍູ້ການແຕ່ງຕັ້ງຄະນະກຳມະການຂັ້ນເມືອງ ເພື່ອລົງຊຸກຍູ້ພໍ່ແມ່ປະຊາຊົນໃຫ້ນຳລູກຫຼານກັບຄືນມາຮຽນ, ຄຽງຄູ່ກັບການປັບປຸງຄະນະພັດທະນາການສຶກສາຂັ້ນບ້ານໃຫ້ມີຄວາມເຂັ້ມແຂງ ເພື່ອເປັນແຮງຍູ້ໃຫ້ແກ່ວຽກງານການສຶກສາຕື່ມ. ສະເໜີດ້ານງົບປະມານໃນການສະໜອງອຸປະກອນການຮຽນ, ຊຸດນັກຮຽນ ແລະ ເບ້ຍລ້ຽງສຳລັບນັກຮຽນທຸກຍາກ, ເຊິ່ງປັດຈຸບັນມີແຕ່ເມືອງສັງທອງທີ່ໄດ້ຮັບ, ແຕ່ກໍບໍ່ພຽງພໍກັບຈຳນວນນັກຮຽນທີ່ມີຄວາມຕ້ອງການເທື່ອ. ຂຶ້ນໃນວັນທີ 22 ກໍລະກົດ 2026, ພາຍໃຕ້ການເປັນປະທານຂອງທ່ານ ວຽງທະວີສອນ ເທບພະຈັນ ເລຂາຄະນະບໍລິຫານງານພັກ, ປະທານອົງການກວດສອບແຫ່ງລັດ. ໃນພິທີ, ທ່ານ ນັນທະພົນ ລີວັດທະນາ ຮອງຫົວໜ້າກົມຄຸ້ມຄອງພະນັກງານ ຕາງໜ້າຄະນະຈັດຕັ້ງສູນກາງພັກ ໄດ້ຜ່ານລັດຖະດຳລັດວ່າດ້ວຍການແຕ່ງຕັ້ງຮອງປະທານອົງການກວດສອບແຫ່ງລັດ ລົງໃນວັນທີ 1 ກໍລະກົດ 2026. ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ອອກລັດຖະດຳລັດແຕ່ງຕັ້ງທ່ານນາງ ຕຸລາວັນ ພິມມະສອນ ກຳມະການຄະນະບໍລິຫານງານພັກ, ຫົວໜ້າຫ້ອງການອົງການກວດສອບແຫ່ງລັດ ຂຶ້ນເປັນຮອງປະທານອົງການກວດສອບແຫ່ງລັດ. ພ້ອມດຽວກັນນັ້ນກໍໄດ້ຜ່ານຂໍ້ຕົກລົງຂອງປະທານອົງການກວດສອບແຫ່ງລັດ ວ່າດ້ວຍການສັບຊ້ອນທ່ານນາງ ວານິດາ ສຸດທານີລະໄຊ ຮອງປະທານອົງການກວດສອບປະຈຳພາກກາງ 1 ມາຮັບໜ້າທີ່ໃໝ່ເປັນຫົວໜ້າຫ້ອງການ ແລະ ແຕ່ງຕັ້ງທ່ານນາງ ຈັນໄພວັນ ຂຸນສັກດາ ຫົວໜ້າພະແນກການເງິນຫ້ອງການ ຂຶ້ນເປັນຮອງຫົວໜ້າຫ້ອງການອົງການກວດສອບແຫ່ງລັດ. ໂດຍເປັນກຽດມອບລັດຖະດຳລັດຂອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຂໍ້ຕົກລົງໂດຍທ່ານ ວຽງທະວີສອນ ເທບພະຈັນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານອົງການກວດສອບແຫ່ງລັດ ໂດຍມອບໃຫ້ແກ່ທ່ານທີ່ຖືກແຕ່ງຕັ້ງ. ໃນຕອນທ້າຍພິທີກໍໄດ້ຮັບຟັງການໂອ້ລົມຂອງທ່ານ ວຽງທະວີສອນ ເຊິ່ງໄດ້ຊີ້ນຳໃຫ້ບັນດາທ່ານທີ່ໄດ້ຮັບການແຕ່ງຕັ້ງ ແລະ ສັບຊ້ອນ ພ້ອມດ້ວຍພະນັກງານຫຼັກແຫຼ່ງທຸກສະຫາຍ ຈົ່ງເອົາໃຈໃສ່ຢ່າງຕັ້ງໜ້າໃນຫຼາຍບັນຫາ ເປັນຕົ້ນໃຫ້ຄະນະນຳແຕ່ລະຂັ້ນເອົາໃຈໃສ່ເຜີຍແຜ່ເຊື່ອມຊຶມບັນດາແນວທາງນະໂຍບາຍຂອງພັກລັດ, ມະຕິຄຳສັ່ງຂອງພັກ ໃຫ້ພະນັກງານລັດຖະກອນຢ່າງເລິກເຊິ່ງເຖິງຖອງ, ສຶກສາອົບຮົມແນວຄິດການເມືອງໃຫ້ພະນັກງານຂອງອົງການກວດສອບແຫ່ງລັດ ໃຫ້ມີແນວຄິດອຸ່ນອຽນທຸ່ນທ່ຽງ, ເຄົາລົບກົດໝາຍ, ລະບຽບການ ແລະ ປະຕິບັດໄດ້ກົດຈັນຍາບັນຂອງນັກກວດສອບຢ່າງເຂັ້ມງວດ, ປັບປຸງຂອດປະສານງານພາຍໃນໃຫ້ມີຄວາມກົມກຽວກັນ, ແບ່ງຄວາມຮັບຜິດຊອບກັນຢ່າງຈະແຈ້ງ ແລະ ຕິດຕາມກວດກາການຈັດຕັ້ງປະຕິບັດວຽກງານຢ່າງຕໍ່ເນື່ອງ, ປັບປຸງຍົກລະດັບດ້ານວຽກງານວິຊາສະເພາະກວດສອບໃຫ້ມີຄວາມເຂັ້ມແຂງ, ຫັນເປັນນັກກວດສອບມືອາຊີບເທື່ອລະກ້າວ, ຍົກສູງຄວາມເປັນເຈົ້າການໃນການເປັນເສນາທິການໃຫ້ແກ່ຄະນະນຳອົງການກວດສອບແຫ່ງລັດ, ບໍ່ວ່າຈະເປັນວຽກງານປິ່ນອ້ອມ ຫຼື ວຽກງານວິຊາສະເພາະ ກໍຕ້ອງໃຫ້ບັນລຸຕາມແຜນການທີ່ກຳນົດໄວ້ ແລະ ສືບຕໍ່ຮັກສາມູນເຊື້ອແບບແຜນວິທີເຮັດວຽກ ແລະ ຮັດແໜ້ນຄວາມສາມັກຄີພາຍໃນເປັນປຶກແຜ່ນແໜ້ນໜາ ເພື່ອບັນລຸຜົນສຳເລັດການປະຕິບັດໜ້າທີ່ວຽກງານຂອງຕົນ. ໃນວັນທີ 23 ກໍລະກົດ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ຕ້ອນຮັບທ່ານ ດິ້ງ ລິນ ຫຼົງ ປະທານບໍລິສັດ ກຸ້ຍໂຈ ຊື່ທຽນຮົວ ກຣຸບ ຈຳກັດ ພ້ອມຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງວຽງຈັນ. ໂອກາດນີ້ ທ່ານນາງ ວິໄລວອນ ຈັນທະລາຕີ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ໄດ້ແຈ້ງໃຫ້ຮູ້ເຖິງສະພາບການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນໃນໄລຍະທີ່ຜ່ານມາ, ໂດຍສະເພາະທ່າແຮງໃນການດຶງດູດການລົງທຶນຈາກຕ່າງປະເທດ, ການພັດທະນາພື້ນຖານໂຄງລ່າງ ແລະ ແຜນພັດທະນາຂະແໜງການຕ່າງໆ ທີ່ເປີດກວ້າງ ຮັບຮອງເອົານັກລົງທຶນ. ຈາກນັ້ນ, ທ່ານ ດິ້ງ ລິນ ຫຼົງ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບຢ່າງອົບອຸ່ນ ແລະ ໄດ້ແຈ້ງຈຸດປະສົງຂອງການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງວຽງຈັນຄັ້ງນີ້. ພ້ອມດຽວກັນກໍໄດ້ລາຍງານໂດຍຫຍໍ້ກ່ຽວກັບແຜນການລົງທຶນ ແລະ ແນວທາງການພັດທະນາໂຄງການຕ່າງໆຂອງບໍລິສັດ, ພ້ອມທັງຂໍທິດຊີ້ນຳໃນການສະໜັບສະໜູນການລົງທຶນໂຄງການຕ່າງໆຢູ່ນະຄອນຫຼວງວຽງຈັນ. ໃນຕອນທ້າຍ, ທ່ານນາງ ວິໄລວອນ ຈັນທະລາຕີ ໄດ້ສະແດງຄວາມຍິນດີ ແລະ ຊົມເຊີຍຕໍ່ແຜນການລົງທຶນ ກໍຄືແນວທາງການພັດທະນາໂຄງການຕ່າງໆຢູ່ນະຄອນຫຼວງວຽງຈັນ, ຊຶ່ງເປັນການປະກອບສ່ວນອັນສຳຄັນເຂົ້າໃນການຊຸກຍູ້ການຂະຫຍາຍຕົວທາງດ້ານເສດຖະກິດສັງຄົມ, ສ້າງວຽກເຮັດງານທຳໃຫ້ແກ່ປະຊາຊົນ, ສົ່ງເສີມສາຍພົວພັນການຮ່ວມມືລະຫວ່າງສອງປະເທດລາວ-ຈີນ ໃຫ້ມີຄວາມແໜ້ນແຟ້ນຍິ່ງໆຂຶ້ນ. ພ້ອມດຽວກັນນີ້, ທ່ານຍັງໄດ້ຢືນຢັນວ່າ ນະຄອນຫຼວງວຽງຈັນພ້ອມທີ່ຈະໃຫ້ການຮ່ວມມື, ອຳນວຍຄວາມສະດວກ ແລະ ສະໜັບສະໜູນບໍລິສັດໃນການດຳເນີນທຸລະກິດຢ່າງເຕັມຮູບແບບ. ທີ່ຈັດຂຶ້ນໃນວັນທີ 22 ກໍລະກົດ 2026 ຢູ່ທີ່ຫ້ອງການຕາແສງດັ່ງກ່າວ, ໂດຍມີພະສົງ ແລະ ທ່ານ ພູຄຳ ໄຊຍະສອນ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານ ຄຳມູນ ຕຽງທະລາດ ເລຂາພັກເມືອງຫາດຊາຍຟອງ, ທ່ານ ບົວໄຊ ລຸນນະວົງສາ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ, ພ້ອມການຈັດຕັ້ງ ແລະ ປະຊາຊົນເຂົ້າຮ່ວມ. ຕາແສງສິມມະໂນ ຫ່າງຈາກສຳນັກງານປົກຄອງເມືອງຫາດຊາຍຟອງປະມານ 13 ກິໂລແມັດ, ເປັນເຂດພື້ນທີ່ທົ່ງພຽງກວ້າງຂວາງ, ຕັ້ງລຽບຕາມແຄມແມ່ນ້ຳຂອງ, ເປັນເຂດຍຸດທະສາດທີ່ມີມູນເຊື້ອທາງດ້ານວັດທະນະທຳ ແລະ ການທ່ອງທ່ຽວ, ມີທ່າແຮງທາງດ້ານການຜະລິດກະສິກຳ, ປະຊາຊົນມີມູນເຊື້ອດຸໝັ່ນ, ຕິດພັນກັບການຜະລິດກະສິກຳປູກຝັງລ້ຽງສັດເປັນຕົ້ນຕໍ. ຕາແສງສິມມະໂນປະກອບມີແປດບ້ານຄື ບ້ານທ່າພະ, ບ້ານປາກເປັ່ງ, ບ້ານຖິ່ນແທ່ນ, ບ້ານໜອງພົງ, ບ້ານຄວາຍແດງ, ບ້ານສິມມະໂນໃຕ້, ບ້ານສິມມະໂນເໜືອ ແລະ ບ້ານນາລອງ. ມີພົນລະເມືອງທັງໝົດ 12,000 ກວ່າຄົນ, ມີ 2,500 ຄອບຄົວ, ໄດ້ກຳນົດໂຄງປະກອບດ້ານກົງຈັກ ແລະ ບຸກຄະລາກອນຂອງຕາແສງມີທັງໝົດ 13 ທ່ານ, ຍິງສາມທ່ານ, ປະທານຕາແສງໜຶ່ງທ່ານ, ຮອງປະທານໜຶ່ງທ່ານ, ກຳມະການຫົວໜ້າໜ່ວຍງານຫ້າທ່ານ ແລະ ມີພະນັກງານຊ່ວຍວຽກຫ້າທ່ານ. ພິທີດັ່ງກ່າວຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະບໍລິຫານງານພັກຮາກຖານຕາແສງສິມມະໂນ, ໄດ້ແຕ່ງຕັ້ງສະຫາຍທ່ານ ສາຍຍັນ ແກ້ວໜູຈັນ ເປັນປະທານຄະນະກຳມະການປົກຄອງຕາແສງສິມມະໂນ, ແຕ່ງຕັ້ງພັນໂທ ສີຟອງ ດວງບຸນເຮມ ແລະ ທ່ານ ນີວັນ ສີວິໄລ ເປັນຮອງປະທານຄະນະກຳມະການ. ຈຸດປະສົງໃນການສ້າງຕັ້ງຕາແສງແມ່ນເພື່ອປະຕິບັດຕາມແນວທາງພັກລັດໃນໄລຍະໃໝ່, ເພື່ອເຮັດໃຫ້ການບໍລິຫານປົກຄອງຖືກສອດຄ່ອງກັບກົດໝາຍການປົກຄອງທ້ອງຖິ່ນສະບັບປັບປຸງ, ເພື່ອຕັດຂອດການຫັນພະນັກງານລົງຮາກຖານເປັນຈຳນວນຫຼາຍ, ເປັນການລວມສູນທາງດ້ານງົບປະມານຢູ່ຮາກຖານ, ລວມສູນການບໍລິການຜ່ານລະບົບປະຕູດຽວຢູ່ຂັ້ນຕາແສງ ແລະ ເພື່ອບໍລິການປະຊາຊົນໃຫ້ມີຄວາມສະດວກວ່ອງໄວ ແລະ ຫັນເປັນລະບົບທີ່ທັນ. ກອງປະຊຸມດັ່ງກ່າວຈັດຂຶ້ນໃນວັນທີ 24 ກໍລະກົດ 2026 ຢູ່ທີ່ຫ້ອງວ່າການປົກຄອງເມືອງໄຊເສດຖາ, ໂດຍການເຂົ້າຮ່ວມຂອງທ່ານ ກຸມພະວາ ຈຳປາສຸກ ປະທານຄະນະກຳມະການປົກຄອງເມືອງໄຊເສດຖາ, ມີທ່ານ ວຽງສາລີ ອິນທະພົມ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ທ່ານ ອະນຸວົງ ບົວພັນ ຮອງຫົວໜ້າກົມສ່ວຍສາອາກອນ, ມີຫົວໜ້າຫ້ອງການການເງິນ, ບັນດາຫົວໜ້າຫ້ອງການອ້ອມຂ້າງເມືອງໄຊເສດຖາ, ບັນດາຫົວໜ່ວຍວິສາຫະກິດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ກຸມພະວາ ຈຳປາສຸກ ໄດ້ມີຄຳເຫັນກ່າວເປີດກອງປະຊຸມວ່າ, ຈຸດປະສົງກອງປະຊຸມຄັ້ງນີ້ເພື່ອຍົກສູງໃຫ້ທົ່ວສັງຄົມຮັບຮູ້ເຖິງສິດ ແລະ ພັນທະຂອງຕົນທີ່ມີຕໍ່ປະເທດຊາດ, ທັງເປັນການຊຸກຍູ້ປຸກລະດົມໃຫ້ມີການຈັດຕັ້ງປະຕິບັດລະບຽບກົດໝາຍ, ນິຕິກຳລຸ່ມກົດໝາຍທີ່ໄດ້ປະກາດໃຊ້ໃນແຕ່ລະໄລຍະ ໃຫ້ມີຄວາມຖືກຕ້ອງສອດຄ່ອງ. ສະນັ້ນພວກເຮົາຈະໄດ້ຮັບຟັງການເຜີຍແຜ່ກົດໝາຍດ້ານລະບຽບການທີ່ກ່ຽວຂ້ອງຈາກຄະນະຮັບຜິດຊອບຂອງກົມສ່ວຍສາອາກອນກະຊວງການເງິນ, ໂດຍສະເພາະເຜີຍແຜ່ ແນະນຳການຕິດຕັ້ງນຳໃຊ້ລະບົບຄຸ້ມຄອງໃບເກັບເງິນແບບເອເລັກໂຕຣນິກ e-Tax Invoice ໃຫ້ບັນດາຫົວໜ່ວຍວິສາຫະກິດທົ່ວເມືອງໄຊເສດຖາມີຄວາມເຂົ້າໃຈ, ຮ່ວມກັນຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ພ້ອມນີ້ກໍເຊື່ອໝັ້ນວ່າບັນດາທ່ານຈະເອົາໃຈໃສ່ຮັບຟັງ ແລະ ຖອດຖອນບົດຮຽນນຳນັກວິທະຍາກອນທີ່ມາຈາກຂັ້ນເທິງໄດ້ຢ່າງຈະແຈ້ງ, ເພື່ອນຳເອົາເນື້ອໃນຈິດໃຈວຽກງານດັ່ງກ່າວ ນຳໄປຈັດຕັ້ງປະຕິບັດດ້ວຍຄວາມເປັນເອກະພາບສູງ ໃຫ້ເກີດດອກອອກຜົນເປັນຈິງ. ໃນພິທີຍັງໄດ້ຮັບຟັງການລາຍງານການຈັດຕັ້ງປະຕິບັດແຜນການເກັບລາຍຮັບໃນໄລຍະທີ່ຜ່ານມາ ແລະ ສະພາບການຄຸ້ມຄອງວຽກງານອາກອນມູນຄ່າເພີ່ມ, ນຳໃຊ້ໃບເກັບເງິນອາກອນ, ຮັບຟັງການເຜີຍແຜ່ສິດ, ໜ້າທີ່ຂອງຜູ້ຢູ່ໃນລະບົບອາກອນມູນຄ່າເພີ່ມ, ຄຳແນະນຳໃບເກັບເງິນແບບເອເລັກໂຕຣນິກ, ການນຳສະເໜີພາບລວມອຸປະກອນ ແລະ ຂັ້ນຕອນການຕິດຕັ້ງລະບົບຄຸ້ມຄອງໃບເກັບເງິນແບບເອເລັກໂຕຣນິກຕື່ມອີກ. ພິທີໄດ້ຈັດຂຶ້ນໃນວັນທີ 22 ກໍລະກົດ 2026 ນີ້ ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ. ໃນພິທີ, ສະຫາຍພັນເອກ ວັນໄຊ ສິລິປັນຍາ ຫົວໜ້າຫ້ອງການຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບນະຄອນຫຼວງວຽງຈັນຜູ້ເກົ່າ ໄດ້ລາຍງານການນຳພາຊີ້ນຳການເຄື່ອນໄຫວຈັດຕັ້ງປະຕິບັດຂອງຕົນໃນໄລຍະທີ່ຜ່ານມາ. ພ້ອມນັ້ນກໍໄດ້ກ່າວມອບໜ້າທີ່ໃຫ້ສະຫາຍພັນເອກ ສິດ ພົມມະຂັນ ຫົວໜ້າຫ້ອງການຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບນະຄອນຫຼວງວຽງຈັນຜູ້ໃໝ່ ສືບຕໍ່ຮັບຜິດຊອບໜ້າທີ່ການເມືອງຂອງຕົນ, ນຳພາຊີ້ນຳຈັດຕັ້ງປະຕິບັດໃນຂົງເຂດວຽກງານຕ່າງໆທີ່ຂັ້ນເທິງມອບໝາຍໃຫ້ບັນລຸຕາມຄາດໝາຍທີ່ວາງໄວ້. ພ້ອມກັນນັ້ນ, ໃນພິທີກໍໄດ້ມີການເຊັນບົດບັນທຶກມອບຮັບໜ້າທີ່ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ຢ່າງເປັນທາງການ. ໂອກາດນີ້, ສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານການເຄື່ອນໄຫວ ນຳພາຊີ້ນຳປ້ອງກັນຊາດປ້ອງກັນຄວາມສະຫງົບຂອງຫົວໜ້າຫ້ອງການຄະນະກຳມະການ ປກສ ປກຊ ນະຄອນຫຼວງວຽງຈັນຜູ້ເກົ່າ ທີ່ໄດ້ຈັດຕັ້ງປະຕິບັດດ້ວຍຜົນສຳເລັດອັນສູງສົ່ງ ຕາມທີ່ພັກລັດໄດ້ມອບໝາຍໃຫ້ໃນໄລຍະທີ່ຜ່ານມາ. ພ້ອມນັ້ນຍັງເນັ້ນໜັກໃຫ້ຜູ້ທີ່ໄດ້ຮັບໜ້າທີ່ໃໝ່ ສືບຕໍ່ເພີ່ມທະວີຄວາມຮັບຜິດຊອບໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ກຳແໜ້ນຕໍ່ສິດໜ້າທີ່ພາລະບົດບາດໃຫ້ເລິກເຊິ່ງ, ຮັດແໜ້ນຄວາມສາມັກຄີພາຍໃນເປັນປຶກແຜ່ນແໜ້ນໜາ, ປັບປຸງແບບແຜນວິທີເຮັດວຽກໃຫ້ສອດຄ່ອງ, ໂດຍຍຶດໝັ້ນການນຳພາຂອງພັກ, ປະຕິບັດຕາມຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ແບ່ງໃຫ້ບຸກຄົນຮັບຜິດຊອບຢ່າງຈະແຈ້ງ, ໄປພ້ອມກັບການລົງຮາກຖານການເມືອງໃຫ້ເປັນປົກກະຕິ, ໂດຍປະສານສົມທົບກັບຂັ້ນບ້ານເຄື່ອນໄຫວຕິດຕາມສະພາບການ, ປັບປຸງຍົກລະດັບການເຄື່ອນໄຫວປາກົດການຕ່າງໆ ໃຫ້ມີແບບແຜນວິທີການຢ່າງລະອຽດ, ທັນສະໄໝ, ວ່ອງໄວທັນການ, ເພື່ອຮັບປະກັນຄວາມສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບປອດໄພ 100 ສ່ວນຮ້ອຍ. ໃນວັນທີ 24 ກໍລະກົດ 2026 ນີ້ ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ທ່ານ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ໃຫ້ການຕ້ອນຮັບການເຂົ້າຢ້ຽມພົບປະຂອງທ່ານ ຄຳພອຍ ວັນນະສານ ເລຂາຄະນະບໍລິຫານງານພັກ, ປະທານສູນກາງສະຫະພັນກຳມະບານລາວ ພ້ອມດ້ວຍຄະນະ. ການພົບປະຄັ້ງນີ້, ທ່ານ ຄຳພອຍ ວັນນະສານ ໄດ້ແຈ້ງໃຫ້ຮູ້ເຖິງຈຸດປະສົງຂອງການມາເຮັດວຽກໃນຄັ້ງນີ້ວ່າ, ສູນກາງສະຫະພັນກຳມະບານລາວໄດ້ລົງມາເຮັດວຽກຮ່ວມກັບສະຫະພັນກຳມະບານນະຄອນຫຼວງວຽງຈັນ ເພື່ອນຳເອົາມະຕິກອງປະຊຸມໃຫຍ່ຜູ້ແທນກຳມະບານທົ່ວປະເທດຄັ້ງທີ 9 ລົງມາເຜີຍແຜ່ເຊື່ອມຊຶມໃຫ້ພະນັກງານ ແລະ ສະມາຊິກກຳມະບານໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ. ພ້ອມດຽວກັນນັ້ນກໍເພື່ອຕິດຕາມ ແລະ ຊຸກຍູ້ການຈັດຕັ້ງປະຕິບັດວຽກງານກຳມະບານຮອບດ້ານຢູ່ສະຫະພັນກຳມະບານນະຄອນຫຼວງວຽງຈັນ ໃຫ້ມີຄວາມຕໍ່ເນື່ອງ ແລະ ມີຜົນສຳເລັດຕາມແຜນການ. ໂອກາດດັ່ງກ່າວ, ທ່ານ ອາດສະພັງທອງ ສີພັນດອນ ໄດ້ສະແດງຄວາມຊົມເຊີຍ ແລະ ຍິນດີຕ້ອນຮັບຢ່າງອົບອຸ່ນຕໍ່ການລົງມາເຄື່ອນໄຫວເຮັດວຽກຂອງສູນກາງສະຫະພັນກຳມະບານລາວ. ທ່ານໄດ້ຍົກໃຫ້ເຫັນວ່າ ໄລຍະທີ່ຜ່ານມາ ນະຄອນຫຼວງວຽງຈັນ ແລະ ສູນກາງສະຫະພັນກຳມະບານລາວ ໄດ້ມີການພົບປະແລກປ່ຽນບົດຮຽນ ແລະ ການຮ່ວມມືກັນໃນຫຼາຍຂົງເຂດວຽກງານຢ່າງມີຜົນດີ, ພ້ອມທັງຢືນຢັນວ່າ ນະຄອນຫຼວງວຽງຈັນຍິນດີຈະຊຸກຍູ້ອຳນວຍຄວາມສະດວກ ແລະ ສະໜັບສະໜູນທຸກການເຄື່ອນໄຫວວຽກງານຂອງກຳມະບານ ເພື່ອໃຫ້ມີການພັດທະນາເຕີບໃຫຍ່ເຂັ້ມແຂງຂຶ້ນເລື້ອຍໆ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ແລະ ທີ່ຜ່ານໄປນັ້ນກໍແມ່ນການພົບປະຢ້ຽມຢາມທາງເລຂາຄະນະພັກນະຄອນຫຼວງວຽງຈັນ ທີ່ໄດ້ຕ້ອນຮັບປະທານສູນກາງສະຫະພັນກຳມະບານລາວ. ເຈົ້າ, ທ່ານຜູ້ຊົມ ແລະ ຂ່າວນີ້ຈະພາທ່ານຜູ້ຊົມມາເບິ່ງ ນະຄອນຫຼວງວຽງຈັນໄດ້ຈັດພິທີມອບຮັບໃບຍ້ອງຍໍໃຫ້ແກ່ກົມກອງ ແລະ ບຸກຄົນດີເດັ່ນທີ່ໄດ້ປະກອບສ່ວນໃນການສະໜັບສະໜູນ ແລະ ກະກຽມໃຫ້ແກ່ການດຳເນີນກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8. ພິທີຈັດຂຶ້ນໃນຕອນບ່າຍຂອງວັນທີ 23 ກໍລະກົດ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ. ໂອກາດນີ້ ສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກນະຄອນຫຼວງວຽງຈັນ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ໃຫ້ກຽດຂຶ້ນມອບໃບຍ້ອງຍໍໃຫ້ແກ່ບຸກຄົນທີ່ມີຜົນງານດີເດັ່ນໃນການປະກອບສ່ວນເຂົ້າໃນການກະກຽມ ແລະ ດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8. ໂດຍຊຸດທີ 1 ມອບໃຫ້ກຳມະການປະຈຳພັກນະຄອນຫຼວງວຽງຈັນ, ເຊິ່ງປະກອບມີ 10 ສະຫາຍຄື 1. ທ່ານ ທະນົງໄຊ ຄຸດໄພທູນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, 2. ສະຫາຍ ທະວີໄຊ ເໝົາຊົມພູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, 3. ສະຫາຍ ພູຄຳ ໄຊຍະສອນ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, 4. ສະຫາຍ ນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, 5. ສະຫາຍ ພົນຈັດຕະວາ ບົວພັນ ຟອງມະນີ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, 6. ສະຫາຍ ພົນຈັດຕະວາ ໂສພາວັນ ທຳມະເທວາ ຫົວໜ້າກອງບັນຊາການທະຫານນະຄອນຫຼວງວຽງຈັນ, 7. ສະຫາຍ ບຸນເພັງ ສີນະວົງພອນ ປະທານຄະນະກວດກາພັກ, ປະທານອົງການກວດກາລັດນະຄອນຫຼວງວຽງຈັນ, 8. ສະຫາຍ ພົງສະຫວັນ ສິລິພັນ ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, 9. ສະຫາຍ ພູທອນ ແກ້ວດວງມະນີ ຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ, 10. ສະຫາຍ ນາງ ສຸມາລີ ທຳມະວົງ ເລຂາຄະນະບໍລິຫານງານພັກເມືອງຈັນທະບູລີ. ເຊິ່ງຊຸດທີ 2 ມອບໃຫ້ອະດີດການນຳນະຄອນຫຼວງວຽງຈັນ, ພະນັກງານບຳນານອາວຸໂສຈຳນວນ 8 ສະຫາຍຄື 1. ທ່ານ ຊົງເລົ່າ ຍົງນູ ອະດີດຮອງເລຂາຄະນະພັກນະຄອນຫຼວງວຽງຈັນ, 2. ທ່ານນາງ ລຳພອຍ ສີອັກຂະຈັນ ອະດີດຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, 3. ທ່ານ ພູວົງ ວົງຄຳຊາວ ອະດີດຮອງເຈົ້າຄອງນະຄອນຫຼວງວຽງຈັນ, 4. ທ່ານ ວິລະສັກ ນາມມຸນຕີ ອະດີດປະທານຄະນະກວດກາພັກ, ປະທານອົງການກວດກາລັດນະຄອນຫຼວງວຽງຈັນ, 5. ທ່ານ ຖະໜອມ ທຳທອງ ອະດີດປະທານແນວລາວສ້າງຊາດນະຄອນຫຼວງວຽງຈັນ, 6. ທ່ານ ຄຳ ມາດ ແສງມີໄຊ ອະດີດຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ, ເຈັດ ທ່ານ ບຸນທຳ ພຸດທະວົງສາ ອະດີດຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ແປດ ທ່ານ ສົມພອນ ສອນດາລາ ອະດີດຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ. ສຳລັບຊຸດທີ 3 ມີ 16 ທ່ານ ແລະ ຊຸດທີ 4 ມີ 15 ທ່ານ. ໃຫ້ກຽດມອບໂດຍສະຫາຍ ທະວີໄຊ ເໝົາຊົມພູ ຮອງເລຂາຄະນະພັກນະຄອນຫຼວງວຽງຈັນ ປະກອບມີຄື ຊຸດທີ 3 ບັນດາເມືອງ ແລະ ພະແນກການ. ໜຶ່ງ ທ່ານ ນະຄະເສນ ສີຫາລາດ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ສອງ ທ່ານ ຄຳໝູນ ຕຽງທະລາດ ເລຂາຄະນະພັກເມືອງຫາດຊາຍຟອງ, ສາມ ທ່ານນາງ ບົວວອນ ສຸກລາແສງ ເລຂາຄະນະພັກເມືອງໄຊເສດຖາ, ສີ່ ທ່ານ ວຽງຄຳ ສີຫາໂຄດ ເລຂາຄະນະພັກເມືອງໄຊທານີ, ຫ້າ ທ່ານ ສຸລິວັນ ພົມມະຫາໄຊ ເລຂາຄະນະພັກເມືອງນາຊາຍທອງ, ຫົກ ທ່ານ ຄຳສວຍ ອຸ່ນດາລາ ເລຂາຄະນະພັກເມືອງສັງທອງ, ເຈັດ ທ່ານ ອະໂນໄທ ຈັນທະລາສີ ເລຂາຄະນະພັກເມືອງສີສັດຕະນາກ, ແປດ ທ່ານ ແກ້ວປະເສີດ ໄຊປັນຍາ ເລຂາຄະນະພັກເມືອງປາກງື່ມ, ເກົ້າ ທ່ານ ອິນປອງ ທຸມມາ ເລຂາຄະນະພັກເມືອງສີໂຄດຕະບອງ, 10 ທ່ານ ດາວເພັດ ອາລຸນ ຫົວໜ້າດ່ານສາກົນຂົວມິດຕະພາບລາວໄທ 1, 11 ທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, 12 ທ່ານນາງ ໄຊພອນ ນັນທະພອນ ຫົວໜ້າພະແນກສາທາລະນະສຸກນະຄອນຫຼວງວຽງຈັນ, 13 ທ່ານ ຄຳສຸກ ແສງມີໄຊ ຫົວໜ້າອົງການໄອຍະການນະຄອນຫຼວງວຽງຈັນ, 14 ທ່ານນາງ ວຽງພອນ ແກ້ວຄູນສີ ຫົວໜ້າໂຮງຮຽນການເມືອງການປົກຄອງນະຄອນຫຼວງວຽງຈັນ, 15 ທ່ານນາງ ຫຼຽນຄຳ ວິລະພັນ ປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ, 16 ທ່ານ ແສງອະລຸນ ສຸລິຍະວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ. ສຳລັບຊຸດທີ 4 ມີຄື ໜຶ່ງ ທ່ານນາງ ລີປາເອຍ ລີບົວປາວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ສອງ ທ່ານ ສາລະພິດ ສູນວໍລະວົງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ສາມ ທ່ານ ບຸນຍະວັດ ນີລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ສີ່ ທ່ານ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ, ຫ້າ ທ່ານ ວຽງສາລີ ອິນທະພົມ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ຫົກ ທ່ານ ວົງໄຊ ພົມມີໄຊ ຫົວໜ້າພະແນກການຕ່າງປະເທດນະຄອນຫຼວງວຽງຈັນ, ເຈັດ ທ່ານ ສອນໄຊ ສີສົມພັນ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ແປດ ທ່ານ ທະນົງສິນ ແສງພະວົງ ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ, ເກົ້າ ທ່ານ ສິນລະປະກອນ ພົມມະໄຊສີ ຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ, 10 ທ່ານ ຄຳສະຫວັນ ໂຄດໄຊ ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, 11 ທ່ານ ສີວຽງທອງ ສໍພາບມີໄຊ ຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນ, 12 ທ່ານ ທະນົງສິດ ເມືອງຈັນ ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານນະຄອນຫຼວງວຽງຈັນ, 13 ທ່ານນາງ ໂຄຕະມິນ ພົງຍາຮັກ ປະທານສະຫະພັນກຳມະບານນະຄອນຫຼວງວຽງຈັນ, 14 ທ່ານ ບຸນທະວີ ເດດບັນດິດ ຫົວໜ້າອົງການກາແດງນະຄອນຫຼວງວຽງຈັນ, 15 ທ່ານ ໄຊຍາ ວົງໄຊຍາ ຜູ້ອຳນວຍການລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ. ເຊິ່ງການຍ້ອງຍໍໃນນະຄອນຫຼວງວຽງຈັນມີທັງໝົດ 85 ກົມກອງ, ໃບຍ້ອງຍໍບຸກຄົນມີ 5485 ທ່ານ, ໃບຊົມເຊີຍຈຳນວນ 2064 ທ່ານ.